ະບາຍດີທຸກຄົນ. ຊ່ວງຫຼັງໆນີ້ຕູ້ຕູ້ບໍ່ຮູ້ວ່າເປັນຫຍັງເນາະ, ຕູ້ຕູ້ເຊື່ອວ່າຫຼາຍໆຄົນໃນລາວນີ້ເຂົາເຈົ້າກໍໃຊ້ WhatsApp ຄືກັນເນາະ, ເຊິ່ງຕູ້ຕູ້ກໍເປັນຄົນໜຶ່ງທີ່ໃຊ້ WhatsApp ມາຫຼາຍປີ ບໍ່ຕ່ຳກວ່າ 10 ປີເນາະ. ເຊິ່ງວ່າເຮົາກໍໄດ້ຍິນເລື່ອງກ່ຽວກັບມິດສາຊີບເນາະ ມິດເນາະ ມາ ແລ້ວກໍແບບວ່າເຮົາກໍຄິດວ່າເຮົາໜ້າຈະເຈີແລ້ວລະ, ເຮົາໜ້າຈະເປັນຄົນໜຶ່ງທີ່ຖືກຫວຍໃນຄັ້ງນີ້ເນາະ. ແລ້ວຢູ່ໆ ຕູ້ຕູ້ກໍບໍ່ຮູ້ມັນໄປເອົາເບີເຮົາມາແຕ່ໃສກັບ WhatsApp ນີ້ນະ, ແລ້ວມັນກໍຈະມີເບີແປກໆນະ ແຊັດເຂົ້າມາ ແລ້ວກໍແຊັດເຂົ້າມາແບບດຽວກັນ ໂດຍການສົ່ງລິງມາໃຫ້ເນາະ. ລິງຫັ້ນນະເປັນພາສາຈີນ, ແລ້ວຕູ້ຕູ້ລອງເອົາໄປແປເບິ່ງເນາະ, ກະທຳນອງວ່າ WhatsApp ເຮົາບໍ່ປອດໄພ ຫຼືວ່າເຮົາຕ້ອງການຢືນຢັນວ່າອັນນີ້ແມ່ນບັນຊີຂອງເຮົາແທ້ບໍ່, ເຮົາຕ້ອງເຂົ້າໄປກົດຢືນຢັນເພື່ອຮັກສາຄວາມປອດໄພຂອງບັນຊີຂອງເຮົາເນາະ. ຖ້າເຮົາບໍ່ເຮັດແລ້ວບັນຊີຂອງເຮົາຈະມີບັນຫາ ອີ່ຫຍັງປະມານນີ້ແຫຼະ ເນື້ອຫາໃຈຄວາມ. ແລ້ວຕູ້ຕູ້ກະຮູ້ລະວ່າ ມັນຜິດປົກກະຕິເນາະ, ເພາະວ່າບໍ່ແທ້ບໍ່ວ່າເຮົາຈະບໍ່ແຊັດນຳຄົນຈີນຢູ່ WhatsApp. ຖ້າແມ່ນວ່າລົມວຽກລົມວາ ເຮົາກໍຈະລົມກັນຢູ່ WeChat ເນາະ. ອັນນີ້ປະເດັນໜຶ່ງ. ປະເດັນສອງ ຄືບໍ່ສາມບໍ່ສີ່ສົ່ງລິງມາໃຫ້ ໂດຍທີ່ບໍ່ໄດ້ມີຄຳທັກທາຍ ຫຼືວ່າອີ່ຫຍັງເລີຍ, ກໍສົ່ງລິງມາພ້ອມກັບເນື້ອຫາອີ່ຫຍັງປະມານນັ້ນແຫຼະ. ແຕ່ຕູ້ຕູ້ບໍ່ເຄີຍກົດເຂົ້າໄປຈັກເທື່ອ ເພາະເຮົາກໍຮູ້ໂຕວ່າມັນຜິດປົກກະຕິເນາະ. ແລ້ວຕູ້ຕູ້ກໍເຮັດບລັອກພ້ອມກັບຣີພອດຂອງອັນ WhatsApp ນະໄປ. ລະປະເດັນຄືມັນບໍ່ຈົບນະຈ໊ະ. ບໍ່ຈົບຍ້ອນແນວໃດນັ້ນຫວາ? ກໍເພາະວ່າມັນໃຊ້ທຳນອງເບີດຽວກັນນີ້ນະ ສົ່ງມາຫາຕູ້ຕູ້ຕະຫຼອດ ຕະຫຼອດ ຕະຫຼອດ ຕະຫຼອດ. ນີ້ ຊິຂຶ້ນໃຫ້ເບິ່ງ ປັ້ງ ນີ້ເນາະ. ປະເດັນຄືຕູ້ຕູ້ໄປເບິ່ງລະແມ່ນເບີນະ ມາຈາກປະເທດອື່ນ ທີ່ເປັນຟີລແບບຢູໂຣບ ອາຟຣິກາ ຫຼືວ່າເຂດຄົນຜິວດຳຫັ້ນນະ. ແຕ່ວ່າພັດຂຽນພາສາຈີນ ງົງປະລະ? ປະເດັນຄືມັນບໍ່ໄດ້ສົ່ງມາແຄ່ເບີດຽວຈ້ະ, ມັນສົ່ງມາຕອນເນີ້ຍລວມກັນຈະເກືອບ 10 ເບີລະ ຈົນເລີ່ມຫງຸດຫງິດ. ສົ່ງມາເບີທີສີ່ທີຫ້າ ຕູ້ຕູ້ກະບລັອກ ຣີພອດ ບລັອກ ຣີພອດ ໂດຍທີ່ບໍ່ໄດ້ຕອບກັບອີ່ຫຍັງມັນເລີຍ ເພາະວ່າເຮົາກະຄ້ານເສຍເວລາສົນທະນານຳເພິ່ນເນາະ. ແລ້ວບາດນີ້ຕູ້ຕູ້ລະ ໂອ້ ເລີ່ມບໍ່ໄຫວລະ ມັນຫຼາຍເບີເກີນ. ເຮົາກໍບໍ່ຮູ້ວ່າມັນໄປເອົາເບີເຮົາມາແຕ່ໃສ ຫຼືເຮົາໄປເຮັດອີ່ຫຍັງ ແບບອາດຈະເປັນນຳລັອກອິນ ຫຼິ້ນແອັບພລິເຄຊັນອື່ນບໍ່ ແລ້ວມັນໄດ້ໄປເອົາມາຈາກແອັບພລິເຄຊັນອື່ນບໍ່ ອັນນີ້ຕູ້ຕູ້ກໍບໍ່ແນ່ໃຈເນາະ. ແລ້ວບາດນີ້ຕູ້ຕູ້ກໍເລີຍຂຽນຟີດແບັກໄປຫາສູນຂອງ WhatsApp ນະ ວ່າປະມານແບບວ່າຊ່ວຍອັນປົກປ້ອງຖານຂໍ້ມູນເບີນີ້ໃຫ້ຂ້ອຍແດ່ ເພາະວ່າຂ້ອຍເຫັນແບບເບີແປກ ເຂົາເຈົ້າຕິດຕໍ່ມາຫາຂ້ອຍນະຫຼາຍ ແລ້ວຂ້ອຍຮູ້ສຶກບໍ່ປອດໄພເນາະ. ແລ້ວຕູ້ຕູ້ກໍສົ່ງຟີດແບັກໄປພ້ອມກັບຄອມເມັນເນາະ ແລ້ວກໍສົ່ງແຄັບເບີເຫຼົ່ານັ້ນນະໃຫ້ເຂົາເຈົ້າເບິ່ງ ແຕ່ໄຮ້ການຕອບຮັບ ໄຮ້ຟີດແບັກກັບຄືນມາ ບໍ່ມີຣີແອັກຊັນອີ່ຫຍັງໃດໆ ກໍຄືຂໍ້ຄວາມບໍ່ຮອດເຂົາເຈົ້າບໍ່ ຫຼືເຂົາເຈົ້າບໍ່ໄດ້ເປີດເບິ່ງບໍ່ ອັນນີ້ກໍບໍ່ເຂົ້າໃຈ. ປົກກະຕິມັນຈະມີສູນ WhatsApp ສົ່ງມາ ກໍຈະສົ່ງມາຕ່າງຫາກເນາະ, ແຕ່ອັນນີ້ນະ ມັນໃສ່ຮູບໂປຣໄຟລ໌ເປັນຮູບ WhatsApp ແລະເປັນຮູບຂີ້ຢອດ ຂີ້ຢອດຄືປະມານຟີລໝາຍທ້ວງ ໝາຍເຫດ ອີ່ຫຍັງປະມານນີ້ນະເນາະ. ແລ້ວຕູ້ຕູ້ຫັ້ນນະ ກໍເລີຍວ່າບລັອກ ບລັອກ ບລັອກ ແຕ່ບໍ່ຍອມລົບເນາະ. ບລັອກລຽບຮ້ອຍ ຕູ້ຕູ້ເຊື່ອງເຂົ້າໄປເກັບໄວ້ໃນກ່ອງເຊື່ອງ WhatsApp ຖ້າຜູ້ໃດຫຼິ້ນ WhatsApp ຈະຮູ້ເນາະ. ຕູ້ຕູ້ເກັບໄວ້ໃນກ່ອງຫັ້ນແຫຼະ. ແລ້ວບາດນີ້ຜ່ານໄປປະມານສອງສາມທິດ ຕູ້ຕູ້ເຂົ້າໄປເບິ່ງຄືນ ຈາກຮູບທີ່ມັນເປັນໝາຍຂີ້ຢອດ WhatsApp ສີຂຽວນະ ມັນປ່ຽນເປັນຮູບໂປຣໄຟລ໌. ມັນກໍໜ້າຈະເອົາຮູບໜ້າຈິງໃສ່ບໍ່ ຫຼືໜ້າໃຜກໍບໍ່ຮູ້ ເປັນຮູບຜິວດຳ ຄົນອາຟຣິກາ ຄົນດຳ ຄົນອີ່ຫຍັງ ອາເມລິກາ ອີ່ຫຍັງກໍບໍ່ຮູ້ເນາະ. ເປັນຮູບຄົນມາໃສ່ ເຊິ່ງເຮັດໃຫ້ເຮົາຮູ້ວ່າ ອ້າວ ຊັ້ນທີ່ເຈົ້າເວົ້າພາສາຈີນນີ້ ມັນກໍບໍ່ແມ່ນຕົວະ ຫຼືວ່າທຸກຄົນທີ່ແຊັດມາຫາຕູ້ຕູ້ນີ້ ທີ່ແບບໜ້າເປັນຊາວເອີຣົບ ຢູໂຣບນີ້ ມັນປາກພາສາຈີນໄດ້ໝົດທຸກຄົນເລີຍເຫລອ? ເນາະ. ແຕ່ຕູ້ຕູ້ກໍບໍ່ໄດ້ຕອບຫຍັງ. ມາຮອບນີ້ນະ ມື້ນີ້ນີ້ນະ ກໍແຊັດມາອີກ ກໍໜ້າຈະເປັນເບີທີເທົ່າໃດລະ ແປດ ເກົ້າ ບໍ່ແນ່ໃຈ ບໍ່ໄດ້ນັບ ຮູ້ແຕ່ວ່າຫຼາຍແຮງ. ຕູ້ຕູ້ກໍເລີຍວ່າ ຖ້າເປັນຈັ່ງຊີ້ກໍຕ້ອງອອກເຮັດໂພສມາເຕືອນໄພຫຼາຍໆຄົນ ເພື່ອບໍ່ໃຫ້ຜູ້ໃດຫຼົງເຂົ້າໄປກົດປຸ່ມລິງນັ້ນເນາະ. ເຮົາກໍບໍ່ຮູ້ວ່າມັນປຸ່ມອີ່ຫຍັງ ຫຼືວ່າແມ່ນອີ່ຫຍັງ ເພາະວ່າເບີມັນແປກໝົດ ບລັອກເບີນີ້ມັນເອົາເບີໃໝ່ແຊັດມາ ບລັອກເບີນີ້ເອົາເບີໃໝ່ແຊັດມາ ຈົນແບບທາງທີ່ດີເຮົາກໍພະຍາຍາມລະມັດລະວັງໂຕ ຢ່າສູ່ໄປກົດເຂົ້າລິງອີ່ຫຍັງມາຍຸມາຍະ ແລ້ວກໍຢ່າໄປຕໍ່ຂໍ້ມູນອີ່ຫຍັງໃຫ້ມັນ. ບາງທີມັນຖາມຫາຂໍ້ມູນ ໂດຍສະເພາະແລ້ວອັນລະຫັດ OTP ຫຼືວ່າລະຫັດຂໍ້ມູນບັນຊອກບັນຊີ ຊື່ນາມສະກຸນອີ່ຫຍັງນະ ຢ່າສູ່ໄປບອກມັນ. ບາງທີມັນກໍອາດຈະຮູ້ໄດ້ແລ້ວ ແຕ່ວ່າເຮົາກໍບໍ່ຕ້ອງໄປຫຼິ້ນອີ່ຫຍັງນຳມັນຫັ້ນນະເນາະ. ບລັອກແລ້ວກໍເຊື່ອງໄວ້ ເພາະວ່ານັ້ນຄືວິທີປ້ອງກັນທີ່ດີທີ່ສຸດເນາະ. ເພາະວ່າຈັ່ງໃດ ແຊັດຫາ WhatsApp WhatsApp ກໍບໍ່ຕອບ ກໍບໍ່ຮູ້ວ່າມັນເກີດອີ່ຫຍັງ. ເພາະວ່າບາງຄົນຫັ້ນນະ ທີ່ແບບກົດເຂົ້າໄປໂດຍທີ່ບໍ່ຮູ້ອີໂໜອີເໜເນາະ ກໍຖືກມັນດູດເງິນໄປບໍ່ ຫຼືວ່າຖືກມັນແຊັດນຳ. ບາງຄົນກໍຈະມາແບບດູດເງິນໄປ ດູດເງິນແບບຈັ່ງໃດ ເປັນວິຊາຊີບ ແບບວ່າເປັນເຈົ້າໜ້າທີ່ເດີ ກໍຄືໝົດນີ້ເນາະ ຂ້ອຍເປັນເຈົ້າໜ້າທີ່ ຂ້ອຍເປັນສູນມາຈາກແອັບນັ້ນແອັບນີ້ ຫຼືວ່າເປັນຕຳຫຼວດມາຈາກແອັບນັ້ນແອັບນີ້ ເຈົ້າຕ້ອງເຮັດຕາມຂັ້ນຕອນນີ້ໄດ້ ຖ້າບໍ່ຊັ້ນລະແມ່ນເຈົ້າຊິມີບັນຫາພາຍຫຼັງນັ້ນນູ້ນນີ້ ຫຼືວ່າແມ້ກະທັ່ງເອົາເບີຂອງຄົນສະໜິດເຮົານະ ແຝງປອມໂຕມາເຮັດແຊັດມາຫາເຮົາ ທັງທີ່ຈິງເຂົາໄປ ເອີ້ນວ່າໄປອີ່ຫຍັງເກາະ ໄປແຮັກຂໍ້ມູນ ເພື່ອແຊັດມາທຳທ່າວ່າເປັນໝູ່ເຮົາ ເປັນຄົນທີ່ເຮົາຮູ້ຈັກ ຫຍັງແຊັດມາຫາເຮົາ. ສະນັ້ນຢ່າໄປຫຼົງເຊື່ອ ຖ້າຕາບໃດທີ່ຍັງບໍ່ໄດ້ເຫັນໜ້າກັນຕົງໆ ຢ່າສູ່ໄປລົມເລື່ອງເງິນເນາະ. ຖ້າບໍ່ໄດ້ເຫັນໜ້າກັນຈິງໆ ຈະໆ ໂຕຕໍ່ໂຕ ແລ້ວຢ່າສູ່ໄປລົມກັນເລື່ອງເງິນເນາະ ເພາະເຮົາບໍ່ຮູ້ວ່າຄົນທີ່ເຮົາລົມນັ້ນແມ່ນຄົນແທ້ໆ ຫຼືແມ່ນຜູ້ອື່ນແອບແຝງມາ. ແມ້ກະທັ່ງວິດີໂອຄໍເຫັນໜ້າຕໍ່ໜ້ານະ ກໍຢ່າສູ່ເຊື່ອໃຈເນາະທຸກຄົນ. ເພາະວ່າຫຍັງ? ເພາະວ່າມັນສາມາດແປງໜ້າເຮົາໄດ້ແລ້ວ ໂດຍຜ່ານແອັບ AI ແປງໜ້າໃຫ້ສະເໝືອນຄົນທີ່ເຮົາຮູ້ຈັກ ສຽງກໍຄື ໜ້າກໍຄື. ສະນັ້ນລະມັດລະວັງ ຖ້າຈະລົມກັນເລື່ອງເງິນເລື່ອງຄຳ ໃຫ້ໄປລົມຕໍ່ໜ້າຕໍ່ຕາ ຢ່າມາຜ່ານທາງວິດີໂອຄໍ ຫຼືວ່າຂໍ້ຄວາມເດັດຂາດ ຫຼືວ່າກົດເຂົ້າລິງຫຍັງກໍຕາມແຕ່ ຢ່າກົດເນາະ ຖ້າບໍ່ຊັ້ນຈະເຈີບັນຫາພາຍຫຼັງ. ອ່ະ ວັນນີ້ໄປກ່ອນລະ.